ຊາຍຄົນໜຶ່ງກຳລັງຕາມຫາຄວາມຮັກ. ຍິງຄົນນີ້ກຳລັງໜີຄວາມຮັກ. ຄົນຂີ້ຕົວະ ຄົນຫຼອກລວງ. ຍ້ອນພົມລິຂິດ ຈຶ່ງພາໃຫ້ສອງຊີວິດມາພົບກັນ. ເຈົ້ານີ້ໃດ໋ ແມ່ນທ່ານຫຼຸຍອີ່ຫຼີຫວາ? ຫຼຸຍລ້າໆ ບໍ່ແມ່ນຫຼຸຍອີ່ຫຼີ. ນາງໃບຕອງ ແຫ້ງ ແຫ້ວ. ສ່ວນຊາຍຄົນນີ້ເຫັນຄວາມຮັກເປັນພຽງຂອງຫຼິ້ນ. ແຕ່ຂ້ອຍມີແຟນແລ້ວໄດ໋ລະ ເຈົ້າກ້າບໍ່ລະ? ກ້າ. ໄປໃສ? ເຈົ້າມີແຟນແລ້ວ ເຈົ້າຊິມາລົມກັບຂ້ອຍເຮັດຫຍັງ? ແຕ່ສຳລັບຍິງຄົນນີ້ ຄວາມຮັກຄືທຸກສິ່ງຂອງຊີວິດ. ຂໍຮ້ອງ ເຈົ້າຈະແຕ່ງງານກັບໃບຕອງໄດ້ບໍ່? ເປັນໄປບໍ່ໄດ້ດອກ. ເປັນຫຍັງ? ອິດສາລາວຫວາ? ແມ່ນ, ເຈົ້າຕ້ອງໄດ້ໄປເຮັດວຽກນຳລາວຢູ່ຕ່າງແຂວງ. ຂ້ອຍຫວັງວ່າເຈົ້າຄົງຊິມ່ວນຊື່ນກັບວຽກນີ້ ແລະ ລືມຄວາມເຈັບຊ້ຳໃນຊີວິດນີ້ໄປໄດ້. ຄວາມຮັກຫຼຸຍໃບຕອງ. ພອນຫຍັງລະບາດນີ້? ພອນສົມ ພອນສີ ພອນແສງ ພອນສະແຫວງ ພອນຂີ້ເຫຼົ້າ ພອນໃດລະບາດນີ້? ປ້າ ຮູ້ຈັກເຮືອນຄົນຊື່ນ້ອຍບໍ່? ເຮີ້ຍ ເລື່ອງຂອງແມ່ພອນ ຂ້ອຍຮູ້ດີ. ໂອ້ ລູກແມ່ ເມື່ອໃດເຈົ້າຈະມາຫາແມ່? ຂ້ອຍເປັນຄົນຂອງມາດາມແສງຈັນ. ອ້າວ ຄົນຂອງປ້າຫວາ? ຂ້ອຍກະດຽວຄົນຜີບ້າ. ມີເຫຼັກມີໂລຂາຍບໍ່? ມຶງຊິໄປໃສມຶງກໍໄປໄດ໋ ກູລຳຄານ. ອີກະເທີຍຊີ້ນແຫ້ງ ອີກະເທີຍໄມ້ຖູເຮືອນ ອີກະເທີຍຄວາຍເຖິກດຳມີກຳພ້ອມ. ທຸກສິ່ງທຸກຢ່າງທີ່ເຈົ້າເຮັດໃນຕອນນີ້ນະ ມັນເພື່ອໂຕເຈົ້າ. ເຈົ້ານະຜູ້ຍິງເຫັນແກ່ໂຕ. ຂ້ອຍທຸກຢ່າງໃນມື້ນີ້ ຂ້ອຍບໍ່ໄດ້ເຮັດເພື່ອໂຕຂ້ອຍ ຂ້ອຍເພື່ອຄົນທີ່ຂ້ອຍຮັກ. ເຈົ້າບໍ່ເຄີຍຮັກໃຜແທ້ ເຈົ້າບໍ່ເຂົ້າໃຈດອກ. ແຕ່ຫຼຸຍຮັກໃບຕອງເດ້ ແຕ່ງງານນຳຫຼຸຍ. ໜ້າດ້ານ ມຶງບໍ່ເຫັນວ່າຜູ້ຍິງເຂົາເລືອກກູແລ້ວ ມຶງຍັງຊິມາວຸ່ນວາຍຫຍັງ? ກັບວັນເວລາຈາກນີ້ ຄວາມຮັກຂອງທັງສີ່ຄົນຈະຈົບລົງແບບໃດ? ຕິດຕາມໄດ້ໃນຮູບເງົາຄວາມຮັກຫຼຸຍໃບຕອງ ຈະເລີ່ມສາຍໃນວັນທີ 8 ມິຖຸນາ 2017 ທີ່ໂຮງຮູບເງົາວຽງຈັນເຊັນເຕີ ນະຄອນຫຼວງວຽງຈັນ ແລະ ແຟນຊີມອລ ປາກເຊ ຈຳປາສັກ ເປັນຕົ້ນໄປ. ໄປຕາວັນຟ້າດິນສະຫຼາຍ ຮັກບໍ່ ໂຊກໄຊ ຂ້ອຍມີລູກກັບເຈົ້າ. ບໍ່ມີທາງ. ແລ້ວສ່ວນໂຕເຈົ້ານີ້ນະ ໄປຕາຍຊະ. ໃຫ້ມັນຈົບກັນໄປເສຍທີ ຈົບວັນນີ້ບໍ່ມີແມ່ນເຍື່ອໃຍ ບໍ່ເຄີຍມີໃຜເຮັດໃຫ້ເສຍໃຈຂະໜາດ.